ທາງນ້ອງເພິ່ນຢາກໄປຕະຫຼາດ ກໍເລີຍວ່າ ກົກໝາກມ່ວງ ຊື້ກົກໝາກມ່ວງ ຈັກຕົ້ນ? ເບິ່ງເງິນເທື່ອກໍຊິເອົາສອງ. ຊິໄປຊື້ຕົ້ນໝາກມ່ວງ. ອອກມາໄວ້ ມາສອງໂຕມັນຊິອອກ. ໄປພີ່ນ້ອງເອີຍ ຕອນນີ້ກະຍັງເວັນຢູ່ພີ່ນ້ອງເອີຍເນາະ. ໄປ ໄປ ສະບາຍດີ ໄປຕະຫຼາດ. ເລີຍ ບໍ່ມີເງິນ. ບໍ່ມີເງິນເນາະ. ໂດຍ ເອົາໄວ້ບັດມີເງິນຊິກ່ອນເນາະ. ໂດຍ ພີ່ນ້ອງເອີຍ ບໍ່ມີເງິນໄປເພິ່ນວ່າ. ເອົາ ພີ່ນ້ອງ ໄປ ຊິພາເພິ່ນໄປ ອັນນີ້ກໍໄດ້. ເກີບບໍ່? ບໍ່ມີເກີບບໍ່ ນ້ອງຕຸກ? ໂດຍ. ເອົາ ພີ່ນ້ອງເອີຍເນາະ ບັນຍາກາດຄ່ອຍຄ່ຳຍາມແລງ ພີ່ນ້ອງເອີຍ. ຕອນນີ້ກໍເປັນເວລາ 4 ໂມງ ແຕ່ກໍຍັງເວັນຢູ່ ພີ່ນ້ອງເອີຍເນາະ. ຕາເວັນກໍ ນ້ອງແຕ່ໄປທາງໃດລະບາດນີ້? ລັອກເຮືອນລັອກຊານລະບາດນີ້ເນາະ. ໄປຕະຫຼາດພີ່ນ້ອງເອີຍເນາະ. ຮະ? ຢ້ານໝາອອກ. ໝານ້ອຍບໍ່? ໄປທາງນ້ອງແຕ່ເພິ່ນຢາກໄປຕະຫຼາດພີ່ນ້ອງເອີຍເນາະ. ທາງນ້ອງເພິ່ນຢາກໄປຕະຫຼາດ ກໍເລີຍວ່າ ກົກໝາກມ່ວງ ຊື້ກົກໝາກມ່ວງ ຈັກຕົ້ນ? ເບິ່ງເງິນເທື່ອກໍຊິເອົາສອງ. ຊິໄປຊື້ຕົ້ນໝາກມ່ວງ. ອອກມາໄວ້ ມາສອງໂຕມັນຊິອອກ. ໄປພີ່ນ້ອງເອີຍ ຕອນນີ້ກະຍັງເວັນຢູ່ພີ່ນ້ອງເອີຍເນາະ. ໄປ ໄປ ຊິພາໄປ ພາໄປຊື່ໆເດີ ພາໄປຊື່ ພາໄປຊື່ໆ ພີ່ນ້ອງເອີຍເນາະ. ໂຕ ສະບາຍດີ. ຄົນນ້ອຍກໍໄປນຳບໍ່? ຄົນນ້ອຍກໍໄປນຳພີ່ນ້ອງເອີຍ. ໄປຕະຫຼາດແກ້ງແຮດເນາະ. ອຶບ ອໍ ພາເພິ່ນໄປຕະຫຼາດກ່ອນ ກໍບໍ່ໄກປານໃດດອກພີ່ນ້ອງເອີຍເນາະ. ຕະຫຼາດກໍໄດ້ ຢູ່ບໍ່ໄກປານໃດ. ຮ້ອນແດ່ຈັ່ງເນາະ. ຝົນຕົກມື້ກີ້ນີ້ກໍໄດ້ເນາະ. ຊວນສາວເທີງເພິ່ນໄປນຳຢູ່ພີ່ນ້ອງ ແຕ່ວ່າເພິ່ນວ່າບໍ່ໄດ້ໄປວ່າຊັ້ນເນາະ. ຍາກນຳເງິນນີ້ແຫຼະພີ່ນ້ອງເອີຍ ໄປຕະຫຼາດຕະດີນີ້ກໍໄດ້. ນ້ອງແຕ່ເດ້ ຮະ ໃສ ມີຢູ່ 500 ບໍ່? ໂອ້ຍ ເງິນແມ່ເພິ່ນໃຫ້ໄປຊື້ລູກ. ໂອ້ ໄປສາວເທີງ ສະບາຍດີ. ໄປຕະຫຼາດ. ເລີຍ ບໍ່ມີເງິນ. ບໍ່ມີເງິນເນາະ. ໂດຍ ເອົາໄວ້ບັດມີເງິນຊິກ່ອນເນາະ. ໂດຍ ພີ່ນ້ອງເອີຍ ບໍ່ມີເງິນໄປເພິ່ນວ່າ. ເອົາ ພີ່ນ້ອງ ໄປ ຊິພາເພິ່ນໄປອັນນີ້ກໍໄດ້. ຄືບໍ່ແສນກໍພາເພິ່ນໄປຊື່ໆ ພີ່ນ້ອງເອີຍເນາະ. ກະນ້ອງເພິ່ນມີວຽກຢາກຊື້ອັນຫຍັງເກາະ ຕົ້ນໝາກມ່ວງບໍ່? ແມ່ນ. ຕົ້ນໝາກມ່ວງພີ່ນ້ອງເອີຍເນາະ. ໄປໄດ້ຢູ່ບໍ່ເນາະ? ມັນຊອກແຊກຫຼາຍພີ່ນ້ອງເອີຍ. ເອົາ ນ້ອງຈັບໄວ້ນີ້. ເດີ ບອຍ ນ້ອງບອຍ ບອຍເປັນຕາກ້ອງ. ຍັງດີແຕ່ວ່າມີອັນ ໂອ້ຍ ໝ່ອງເດີ່ນສາວເທືອງນີ້ເນາະ ໝ່ອງເຮືອນສາວເທືອງນີ້ ອັນພໍໄດ້ອັນລ້ຽວລົດແດ່ພີ່ນ້ອງ. ລາວເຮັດຮົ້ວນີ້ຈັກຊິພຸ້ນແຫຼະເຊີ ເດີ່ນພຸ້ນກໍມັນລ້ຽວຍາກເດ້ ເດີ່ນທາງເດີ່ນໃນບ້ານ ເພາະມັນປູກມັນເນາະ. ໄປ ບໍ່ໄດ້ໄປແຕ່ດົນແລ້ວບໍ່ຕະຫຼາດນີ້? ບໍ່ໄດ້ໄປແຕ່ດົນ. ນ້ອງຕຸກເດ້ ໄປຊື້ຫຍັງນ້ອງຕຸກ? ຊື້ເກີບ. ເພິ່ນຊື້ເກີບເພິ່ນວ່າພີ່ນ້ອງເອີຍ. ບາດນີ້ ໄປພີ່ນ້ອງເອີຍ. ໃຈ ອັນ ໂຕນີ້ມັນກໍໃສ່ບໍ່ໄດ້ເນາະ ອັນນີ້ກໍໄດ້ ມັນຕ້ອງມີແນວຈັບຕ່າງຫາກ. ຝົນຕົກໄດ້ບັດແດດເນາະ. ໂອ້ຍ ຟ້າຮ້ອງຟ້າດັງ. ອັນແລກຂ້ອຍເວົ້າຢູ່ວ່າ ເອົ້າ ບໍ່ມານະ ຢູ່ກາຍເຊໂນມານະ ບໍ່ໄດ້ອັນນັ້ນໃດ ບໍ່ໄດ້ແດດ ບໍ່ໄດ້ມີຝົນຄືຝົນຊິຕົກໃດ. ສາວນາງນຳມາແຕ່ໃສແທ້ນະ? ມາແຕ່ຕະຫຼາດບໍ່? ສາວນາງວ່າລາວຍັງມີລົດຈັກລົດຫຍັງພໍໄດ້ສະດວກສະບາຍເນາະ. ນີ້ແຫຼະພີ່ນ້ອງເອີຍເນາະ ທາງນ້ອງເພິ່ນກໍບໍ່ມີລົດ ນ້ອງເຕກໍໄດ້ ຊິໄປຕະຫຼາດຕະລີກໍຍາກເດ້ພີ່ນ້ອງເອີຍ ລົດລາງກໍບໍ່ມີ. ອອກມາຊື້ກັບເຂົ້າກັບນ້ຳຢູ່ ເນາະ. ໂອ້ ແຕ່ຄືຫຼານນ້ອຍມາຢູ່ນຳ ເພິ່ນເປັນໄຂ້. ຄືມື້ນັ້ນກໍໄຄແນ່ໄດ້ລົດບ່າວບອດ ບ່າວບອດພາໄປມື້ນັ້ນເນາະ. ແມ່ນວ່າຄືຊຸມບ່າວຊິຫາລົດໃຫ້ ເພາະວ່າຍັງດີ ແຕ່ວ່າບໍ່ຄືຢູ່ນີ້ກໍຍັງວ່າຢູ່ບ້ານເຮົາຍັງໃກ້ເນາະ ຍັງໃກ້ກັນ ຄືແບບເຮົາຢາກໄປຕະຫຼາດຕະລີມັນໄກເດ້ ໄກເຕີບນີ້ ຢູ່ຕະຫຼາດຍັງໄກ. ເນາະ ມີລົດຈັກຈັກຄັນໜຶ່ງພີ່ນ້ອງເນາະ ພໍໄດ້ໄປຫັ້ນໄປນີ້ສະດວກສະບາຍ. ລົດຈັກຫ້າງຈັກຄັນໜຶ່ງກໍນັ້ນດອກເນາະ ນ້ອງແຕເນາະ. ບໍ່ມີບໍ່ ເຂົາເຈົ້າຂາຍແບບມືສອງ ແບບບໍ່ໄດ້ຂີ່ໄດ້ຫຍັງນີ້ເນາະ ລາຄາປະມານ 2-3 ລ້ານຊີ້ນະ. ມີເລີຍດຽວ ອັນວ່າຍັງມີຄົນຢາກຂາຍ 2-3 ລ້ານ ບໍ່ໄດ້ຂີ່ໄປກ່ອນເນາະ ກໍສາມາດຫາເງິນຫາຄຳໄດ້. ໂອ້ຍ ໃນໃຈກໍຢາກໄດ້ຄັນໃໝ່ພຸ້ນແລ້ວເນາະ. ມັນອອກໃໝ່ ແຕ່ວ່າເຮົາກໍເລັງເອົາໂຕອັນສ່ຳພໍລາຄາ ພໍໄປພໍມາກ່ອນ. ຖ້າວ່າຫາເງິນໄດ້ຫວາ ຖ້າວ່າຫາເງິນໄດ້ກໍເອົາໂຕທີ່ວ່າ ອອກໃໝ່ດີ ພໍໄດ້ຂີ່ກ່ອນ ເຮົາກໍຫາເງິນໄດ້ກໍຈັ່ງເອົາໂຕໃໝ່. ເອົາໄປ ລົດສີແດງມັນອອກໃໝ່. ເອົາແບບຊີ້ກໍ ນີ້ລົດມາເລອັນນີ້ນະ. ໄອ້ລາວບໍ່ໄປບໍ່? ໄປພ້ອມກັນບໍ່ແຮງເດ້ເນາະ. ແມ່ນແລ້ວ ເຈົ້າໄປຂ້ອຍໄປນີ້. ມີບໍ່ ມີລົດບໍ່? ບໍ່ມີ. ໄປເລີຍ. ເຫັດເຜາະກໍແພງ. ແຄ່ນີ້ ມັນຕັ້ງຂີ້ດອກຂີ້ດິນ 70 ພັນ. ບ່າວແສນຊື້ຢູ່ເຊໂປນມື້ນັ້ນນະ ປະມານໂລນີ້ແຫຼະ ປະມານໂລກະໄດ້ຢູ່ 150,000 150,000 ໄປທາງ ໄດ້ຄົນນ້ອຍ ຄົນນ້ອຍໄຫ້ແລ້ວບັດນີ້ ຕື່ນບໍ່? ນ້ອງຕຸກໄປຊື້ເກີບບໍ່? ບໍ່ມີເກີບບໍ່ນ້ອງຕຸກ? ເກີບແປ້ງບໍ່? ເກີບແປ້ງ ຢ່າເປັນຜື່ນບໍ່? ລາຄາມັນພໍພັງແດ່ຢູ່ນະ. ລົດໃຫຍ່ເຂົາເຮັດແນວນີ້ເນາະ. ເຮັດຫຍັງ? ລັກເອົານ້ຳມັນອອກ. ເອົ້າ ຊ່າງວ່າແທ້ ມັນເບິດນ້ຳມັນ ນ້ຳມັນລົດກິນໄດ້ຊະເນາະ. ບໍ່ໄດ້ ພວກລົດໃຫຍ່ເຫັນນຳບ່າວນ້ອງກໍຍັງໄດ້ເນາະ. ມີບໍ່? ແບບຊີ້ແຫຼະ. ມີບໍ່ໄປ ໃສ? ເຂົາຂາຍເອົາເງິນ. ບໍ່ແມ່ນລົດຂາຍນ້ຳມັນໂດຍຕົງດອກ ເຂົາໃນຖັງໃຫຍ່ເຕີມເຕັມ. ເດ້ ບໍ່ເຄີຍໄດ້ຍິນເດ້ທາງນີ້ ກຳລັງເຄີຍໄດ້ຍິນເລີຍແລ້ວ. ແຖວໃຕ້ມີໄດ້ບໍ່? ແຕ່ວ່າເອົານ້ຳມັນອອກຈາກຖັງຊິບໍ່? ແມ່ນ. ອໍ ຫຼາຍພ້ອມອີກເຂົາເຮັດ. ນ້ອງແຕເປັນໄດ້ຈ້ະ ພໍ່ຈ້ອຍນະ? ໄປນອນສີດຢາຢູ່. ຊິເພິ່ນໄປສີດຢາຫຍັງນະ? ສີດຢາຄາຍຫຍ້ານ້ອຍນີ້ແຫຼະ. ໂອ້ ສີດຢາຄາຍຫຍ້າບໍ່? ໂອ້ ໄປສີດຢາຄາຍຫຍ້າພີ່ນ້ອງເອີຍເນາະ. ແຕ່ເກົ່າເພິ່ນທ່ຽວເນາະ ດຽວນີ້ເພິ່ນນອນ ຢູ່ພຸ້ນນະວະ ຢູ່ແກ້ງແຮດພຸ້ນບໍ່? ແມ່ນບໍ່? ຈັກເພິ່ນຍ້າຍໄປທາງໃດ ເພາະວ່າເຮົາສີດຢາ ເຮົາຕ້ອງໄດ້ໄປຕະຫຼອດນະ. ແລ້ວຕົວນີ້ໄປຕົວນັ້ນ ແລ້ວຕົວນັ້ນມາຕົວນີ້ນະ. ມັນກໍໄປໃໝ່ເລື້ອຍໆເນາະ. ແມ່ນ ເພາະວ່າສວນອ້ອຍມັນກໍຫຼາຍເດ້ ສວນອ້ອຍມັນກໍຫຼາຍເດ້. ມັນຫຼາຍ ມັນກໍຄືວ່າແຫຼະ ຍ້າຍຕົວນັ້ນໄປຕົວນີ້ ສວນອ້ອຍແດ່ ແລ້ວກໍສວນຢາງແດ່ເນາະ ມັນກໍຫຼາຍສວນເດ້ພີ່ນ້ອງເອີຍ. ຢ່າວ່າເພິ່ນເວົ້າແລ້ວລະບໍ່ເລື່ອງວຽກ ອັນນີ້ ນ້ອງຕຸກ ເຂົາເອີ້ນໝ່ອງເກັບນ້ຳມັນບໍ່? ຊິແມ່ນສາງເກັບນ້ຳມັນ ສາງເກັບນ້ຳມັນ. ນ້ອງແຕເປັນຈັ່ງໃດເລື່ອງນ້ອງຕຸກນະ ເພິ່ນຊິຄຸຍກັນແລ້ວມື້ໃດ? ຍັງ ຍັງບໍ່ມີວີ່ແວວເລີຍບໍ່? ແມ່ນ. ທາງນັ້ນກໍງຽບ. ອໍ ທາງນັ້ນເພິ່ນຍັງບໍ່ທັນໄດ້ມາເວົ້າມາວ່າໃດເນາະ. ຈັກຊິວ່າຈັ່ງໃດແລ້ວຊັ້ນເນາະ. ນ້ອງຕຸກຜົວບໍ່ໄດ້ໂທຕາມບໍ່? ມິດເລີຍເນາະ. ຮຽບຮ້ອຍ ຮັບແຫຼະ. ຂຶ້ນໄປລົດ. ເອົາ ເຂົ້າມາໃນເຢັນຫຼັບເລີຍເນາະ. ແມ່ນ. ເອົາໃນເຢັນ ເຢັນ ມັນໜິ່ມໄດ້. ຫຼັບແລ້ວພີ່ນ້ອງເອີຍ. ບໍ່ໜ້າເຊື່ອ ລົດລາວຂາຍດີ. ໄປເຊໂປນນະ ບໍ່ໄດ້ນອນ ສົມມຸດວ່າຊັ້ນ. ໃຜ? ໄປເຊໂປນມື້ນັ້ນນະ. ປາ ໄຂ່ຍັງບໍ່ຄືໃຫຍ່ເລີຍວະ. ໄຂ່ເປັດ. ຖົງເທົ່າໃດເດ? ນອນຄືນໜຶ່ງໄປເຊໂປນມື້ນັ້ນນະ. ໄປມື້ນັ້ນ ໄປເຊໂປນນອນຄືນໜຶ່ງ ແລ້ວກະປານອນຄືນໜຶ່ງ ຕື່ນເຊົ້າມາໄປ ໄປທາງນີ້ນີ້ບໍ່? ໄປແຈກເຄື່ອງນີ້ກະ ໄປແຈກເຄື່ອງ ແລ້ວກະແຈກເຄື່ອງປະມານບ່າຍ ກະພາກັນຕີກັບມາເລີຍ. ມັນ ອັນນີ້ຈະຂຶ້ນວຽງ ອັນນີ້ວຽງຈັນ. ເຫັນທາງບໍ່ຕຽງເພິ່ນໄປອັນຊ່ອຍຜູ້ປະສົບໄພ ທີ່ວ່າເຂົ້າໄປຂຸດຄຳແຫຼະ ນ້ຳປ່າຫຍັງກໍ ນ້ຳຫຍັງແຫຼະ ພີ່ນ້ອງເນາະ. ຝົນຕົກນ້ຳໄຫຼ ໄພທຳມະຊາດນີ້ແຫຼະ ຝົນຕົກນ້ຳໄຫຼເຂົ້າໄປເນາະ. ດີແຕ່ຖ້ຳບໍ່ຢູ່ ມີແຕ່ນ້ຳຕັນ ມັນຍາກນຳນ້ຳກັບຂີ້ຕົມເດ້ນີ້ ເຂົາມຸດຍາກ. ຕິດຕາມຂ່າວນຳເພິ່ນຢູ່ພີ່ນ້ອງ ແຕ່ວ່າເຮັດຈັ່ງໃດ ເຮົາກໍຈັກຊິຊ່ອຍເພິ່ນໄດ້ເນາະ. ເຮົາກໍບໍ່ຈັກຊິຊ່ອຍແຫຼະ. ໃຫ້ກຳລັງໃຈ ມີແຕ່ວ່າໃຫ້ກຳລັງໃຈເພິ່ນປອດໄພ ຂໍໃຫ້ເພິ່ນປອດໄພເນາະ. ທາງນັ້ນກໍໄດ້ພີ່ນ້ອງເອີຍ ກະເບິ່ງຂ່າວເບິ່ງຂ່າວຢູ່ ແຕ່ວ່າເຮົາກໍຈັກຊິຊ່ອຍເພິ່ນແບບໃດ. ຂ່າວວ່າໂລ່ງດີວ່າເພິ່ນເຮັດເນາະ. ເພິ່ນຊິເຮັດທາງອີ່ຫຍັງບຸນີ້ ຈະວ່າຊິເຮັດທາງແບບ ໃຫຍ່ກວ່າເກົ່າບໍ່? ເພິ່ນຊິເຮັດເປັນທາງເກັບເງິນບໍ່ຈັກແຫຼະ ແບບ ຂະຫຍາຍອອກ ຜ່ານດ່ານນັ້ນເນາະ. ເນາະ ແບບທາງທີ່ແບບວ່າເພິ່ນຊິເຮັດເກັບເງິນຊີ້ນະ ຮ້ານເກັບເງິນນະ. ແມ່ນໆ. ຮ້ານເກັບເງິນນັ້ນກໍຄືເປັນຮ້ານ ເພິ່ນຊິເປັນທາງອັນນັ້ນເດ້ ທາງຫຍັງນະ ເພິ່ນເອີ້ນນະ ພາສາກໍເວົ້າບໍ່ເປັນພີ່ນ້ອງເອີຍເນາະ. ແບບຄືເພິ່ນເຮັດຢູ່ປາກເຊນີ້ນະ. ສ່ວນຫຼາຍກໍມີແຕ່ແບບນັ້ນແຫຼະເພິ່ນເຮັດ ເວົ້າບໍ່ເປັນພີ່ນ້ອງເອີຍ. ປະມານນີ້ແຫຼະເນາະ ໃກ້ຊິຮອດຕະຫຼາດແລ້ວເດີພີ່ນ້ອງ ບໍ່ໄກປານໃດ ຂີ່ລົດມາປະມານຈັກນາທີພຸ້ນນີ້ ຖ້າວ່າຕັ້ງແລ່ນດີໆກໍປະມານ 10 ນາທີເນາະ. ຕັ້ງແລ່ນດີໆກໍປະມານ 10 ນາທີກໍຮອດພີ່ນ້ອງເອີຍ. ບໍ່ແຊນແລ່ນມາແຕ່ບ້ານນ້ອງໄປຮອດບ້ານເຈົ້າຈັກນາທີ? ຮອດບໍ່ ຊົ່ວໂມງໜຶ່ງບໍ່? ຄັນເຮົາຕັ້ງແລ່ນນີ້ມັນກໍບໍ່ຮອດ. ເຮົາແລ່ນແບບປົກກະຕິກໍຮອດເນາະ. ອັນຄືມັນມີລົດມີຫຍັງໄປຊີ້ ມັນກໍຊ້າຢູ່. ເຮົາບໍ່ຈອດບໍ່ຫຍັງ ຄັນເຮົາຈອດກໍຮອດແລ້ວຊົ່ວໂມງ ຈອດນັ້ນນີ້ແດ່ ແວ່ຫັ້ນແວ່ນີ້ແດ່ ມັນກໍຮອດຊົ່ວໂມງ. ຖ້າວ່າຕັ້ງແລ່ນຍາວບໍ່ຈອດຈັກບາດນີ້ກໍ ໂອ້ ເລັ່ງແຕ່ເຮືອນເລີຍເນາະ. 20 ນາທີກໍຮອດ. ຖ້າວ່າເຮົາຍິງຍາວເລີຍນະ ປະມານ 20 ຫຼືວ່າ 30 ນະ ປະມານ 30 ນາທີກໍຮອດຢູ່. ໂອ້ ໝາກແຕງເນາະ ຊ່ວງເນີ້ຍມັນເດ້. ໝາກແຕງເລີຍພີ່ນ້ອງເອີຍເນາະ ໝາກແຕງຈິງເນາະ. ເຂົາປູກໃນໄຮ່ເດ້ໝາກແຕງອັນນີ້ນະ. ອັນນີ້ນະ ເອົ້າ ອັນນີ້ກ່ຽວໝາກແຕງປູກໃນພູໃນຫຍັງ ບໍ່ແມ່ນຕິ? ຢູ່ໄຮ່ໃນສວນນະ ກໍບໍ່ກ້າກິນແລ້ວຊັ້ນເນາະ ໝາກແຕງປູກ. ໝາກມູກໍກິນ ຄັນເຮົາປູກແບບໃສ່ສວນອ້ອຍດີ ມັນກໍບໍ່ຢາກແຊບປານໃດ ບໍ່ກ້າກິນ. ສວນໃດເພິ່ນປູກໝາກແຕງໝາກມູໃສ່ແລ້ວເພິ່ນບໍ່ໄດ້ສີດຢາເດ້. ໂອ້ ຂ້ອຍສີດໄດ໋. ເພິ່ນຊິໃສ່ແຕ່ປຸຍໃຊ່ບໍ່? ໃສ່ແຕ່ປຸຍ. ໂອ້ ເພິ່ນວ່າສີດມັນກໍຖືກ ເພິ່ນເກັບໝາກມູອີ່ຫຍັງແລ້ວ ແລ້ວເພິ່ນຈຶ່ງຊິສີດ. ຕະຫຼາດນີ້ນະ ເພິ່ນເປີດສະເພາະມື້ວັນຫຍັງກ່ອນນີ້ນະ? ວັນພຸດບໍ່? ມີແຕ່ວັນພຸດຢ່າງດຽວແມ່ນບໍ່? ອໍ ຖ້າວ່າເລີຍວັນພຸດໄປແລ້ວມັນບໍ່ມີເນາະ. ກໍເຫັນວ່າວັນເສົາແຫຼະ ຕະຫຼາດວັນເສົາ. ເພິ່ນເອົາໃຫ້ພານ້ອງເພິ່ນໄປເນາະ ເພິ່ນກໍບໍ່ມີລົດມີລາງໄປ ຍາມຊິຊື້ເຄື່ອງຊື້ຂອງນັ້ນນີ້ກໍຊິຍາກປະມານນີ້ແຫຼະພີ່ນ້ອງເອີຍ ເພາະວ່າ ຄືນ້ອງເພິ່ນນະມາ ບາງມື້ກະຢືມລົດທາງອັນ ຫຼາຍໆຄົນນັ້ນແຫຼະເຂົ້າມາເນາະ. ເບົາ ເຈົ້າຢືມລົດໃຜແດ່ທີ່ວ່າໄປເລື້ອຍ ມາໄປອອກ ເບົາຈິດ ມື້ນັ້ນກະ ມື້ໄປຕະຫຼາດມັນກໍຫາລົດເບົາຈິດໄປ ຖ້າແມ່ນມາເລກ ເອົາ ແລ້ວຂີ່ລົດຈັກມາບໍ່ ເບົາຈິດ? ສາມເທື່ອນະ ໄດ້ມານີ້ ກໍຄືລົດເບົາແສນນີ້ສອງແລ້ວ ລົດເບົາຈິດເທື່ອໜຶ່ງ. ລົດຈັກເດ້ຈ້ະ? ເຈົ້າຍັງບໍ່ເຄີຍມາບໍ່? ບໍ່. ອໍ ແຕ່ວ່າເຈົ້າຂີ່ໄປຂ້າງນອກຫຍັງນຳໃກ້ໆນະບໍ່? ແມ່ນ ບໍ່ຢາກເອົາລົດເພິ່ນໄປໄກນະ. ມັນກະຄືວ່າແຫຼະ ຄັນເຮົາຢືມລົດເພິ່ນໄປຂີ່ ຍາມມັນເປັນອັນນີ້ມາກະ ເຮົາກະບໍ່ຢາກໃຫ້ມັນເປັນດອກເນາະ. ແມ່ນ ແຕ່ວ່າຖ້າມັນເປັນ ຖ້າມັນອັນນີ້ກະ ມັນກະຄືວ່າແຫຼະ ພີ່ນ້ອງ ຈັກເຮົາຊິເວົ້າກັນແນວໃດເນາະ ມັນກະ ເຮົາກໍຜ່ານມາ ມັນກະມີຫຼາຍກໍລະນີແມ່ນບໍ່ແຫຼະ ແຕ່ວ່າມັນກະບໍ່ມີໃຜຢາກໃຫ້ມັນເປັນຫຍັງດອກ ແຕ່ວ່າຄັນຄືມັນບໍ່ແມ່ນລົດເຮົາເອງເດ້ຊະ. ພີ່ນ້ອງເອີຍ ຈັກຊິວ່າແນວໃດ ກະຍາກຢູ່ຫັ້ນແຫຼະເນາະ. ໂອ້ຍ ພີ່ນ້ອງເອີຍ ເຂົາບໍ່ໄດ້ຂີດໄດ້ຂຽນຫຍັງ ຂຽນຫຍັງຕາມທາງ. ໂອ້ ທາງນີ້ຝົນຕົກແຮງອີ່ຫຼີເດ້ຊະເນາະ. ໂອ້ຍ ຝົນຕົກແຮງຢູ່ໄດ໋ທາງນີ້ກະ. ຈິກແມ່. ຍິ້ມຢູ່ເດ້ ລາວກໍຍິ້ມຢູ່. ເດ້ ເບ້ຍກົງມ່ວງລະມາແລ້ວ. ໂອ້ ເບ້ຍງາມບໍ່? ບໍ່ ແມ່ນ ພີ່ຈອດທາງພີ້ກໍໄດ້ ຈອດຢູ່ບໍ່? ມັນຍັງໃກ້ເດ້ເນາະ ຍັງໃກ້ໝ່ອງເຂົາເຈົ້າເອົາໃສ່ເດ້ເນາະ. ໄດ້ບໍ່ເນາະ? ເດີນໝ່ອງເພິ່ນຈອດນີ້ນະ. ໄດ້ບໍ່? ໄດ້ບໍ່? ຈອດໝ່ອງນີ້ບໍ່? ອໍ ໂອ້ ມັນກໍງາມເດ້ຊັ້ນເນາະ. ງາມ ເບ້ຍມ່ວງ. ທະເລມັນກໍຫຼາຍຢູ່ແລ້ວເນາະ ເບ້ຍໄມ້ກໍຫຼາຍຢູ່ນະ. ຈອດນີ້ກໍໄດ້ບໍ່ເນາະ? ໄດ້ບໍ່? ເອົາ ກໍໄດ້ຄືກັນ. ເຈາະມັນຫົກພຸ້ນບໍ່ວະ? ພຸ້ນນະ ໄປແປດໆ. ຮະ? ໂອ້ໂຫເນາະ ຫັນໜ້າໄປເນາະ. ມາກັບບໍ່ຈິດຄືກັນພຸ້ນນະ. ຈັບກ້ອງນຳແດ່ພີ່ນ້ອງເອີຍເນາະ. ໂອ້ຍ ໂຕອັນວ່ານັ້ນແບບມີຕິດອັນນັ້ນແບບ ລົງຄລິບຢູ່ ລົງຄລິບຢູ່ວ່າຊັ້ນກະ ລົງຄລິບ. ຈອດໝ່ອງນີ້ເດີ ຈອດ ເຮົາກໍຖືມາໃສ່ເອົາເນາະ. ຈອດໄດ້ບໍ່ລະໝ່ອງນີ້ເນາະ? ຮະ? ໄອ້ລະວະເນາະ ມັນແປນໜຶ່ງເນາະ. ນີ້ເດ້ ໂອ້ ກວ້າງໆ ປ້າ. ສົມມຸດໄດ້ນີ້ຕຸກ ພີ່ນ້ອງເອີຍ ໄປ ຮອດແລ້ວບາດນີ້. ເອົາ ໂອ້ ສຽງເພງຕຶມໆຢູ່ນະ. ໂອ້ຍ ຖ່າຍບໍ່ໄດ້ດອກ ມີແຕ່ຊື້ເຄື່ອງແລ້ວ ແລ້ວກໍເອົາມາໃສ່ລົດພີ້ເດີ. ພີ່ນ້ອງເນາະ ຕອນນີ້ກໍມາຮອດຕະຫຼາດເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ. ທາງນ້ອງຕຸກ ນ້ອງບອຍ ນ້ອງແຕ ເພິ່ນກໍພາກັນໄປຍ່າງເລາະຕະຫຼາດພຸ້ນແຫຼະ ຊື້ແນວກົບແນວກິນພີ່ນ້ອງເອີຍເນາະ. ແຕ່ວ່າກໍບໍ່ໄດ້ເຂົ້າໄປນຳເພິ່ນດອກພີ່ນ້ອງເອີຍ ພາເພິ່ນມາຊື່ໆເນາະ. ພາທາງນ້ອງເພິ່ນມາ ເພິ່ນວ່າເພິ່ນບໍ່ມີລົດພີ່ນ້ອງເອີຍ ເພິ່ນບໍ່ມີລົດມາ ທາງບ່າວແສນກໍເລີຍພານ້ອງເພິ່ນມາເນາະ. ພໍໄດ້ຊື້ເຄື່ອງຊື້ຂອງ ຊື້ແນວກົບແນວກິນ ມາຢູ່ມາກິນພີ່ນ້ອງເອີຍ. ປາດໂທ້ ແລ້ວກໍເພິ່ນຊື້ເບ້ຍໄມ້ນຳພີ່ນ້ອງເນາະ ເບ້ຍໝາກມ່ວງເນາະ. ເບ້ຍໝາກມ່ວງ ອຶບ ໂອ້ ຕົ້ນບັກໃຫຍ່ພີ່ນ້ອງເອີຍ ເອົາແບບຕົ້ນໃຫຍ່ໂລດເນາະ. ປູກແບບຊີ້ກໍໄດ້ກິນໝາກໄວພີ່ນ້ອງເອີຍ. ມີແຕ່ວ່ານອນລົງໄປໂລດເນາະ ເພາະວ່າມັນ ຖ້າວ່າເຮົາຕັ້ງໄວ້ນີ້ ລົມຈະພັດ ລົມຈະພັດ ແຕ່ມັນຈະ ຍອດມັນຈະຫັກພີ່ນ້ອງເອີຍເນາະ. ມີແຕ່ເຮົາຕັ້ງເອົາແບບຊີ້ເລີຍ ບໍ່ເປັນຫຍັງເນາະ. ຕະຫຼາດກໍຖືວ່າໃຫຍ່ຢູ່ແລ້ວພີ່ນ້ອງ ຕະຫຼາດນັດຢູ່ແກ້ງແຮດເນາະ. ເອົາ ພີ່ນ້ອງເອີຍ ສຳລັບຄລິບນີ້ກໍຈະຂໍຈົບຄລິບໄວ້ສ່ຳນີ້ກ່ອນເນາະ. ຖ້າເບິ່ງເນາະ ບັດເມືອຂາກັບ ພີ່ນ້ອງ ວ່ານ້ອງແຕມັນຊິໄດ້ຫຍັງເນາະ. ເອົາ ສຳລັບຄລິບນີ້ກໍຈະຈົບໄວ້ສ່ຳນີ້ກ່ອນ ເພາະວ່າສຽງເພງມັນດັງ ພີ່ນ້ອງເອີຍ ຖ່າຍຄລິບຍາວຫຼາຍກໍບໍ່ໄດ້ເນາະ. ມີແຕ່ວ່າຊິຈົບຄລິບໄວ້ສ່ຳນີ້ກ່ອນ ແລ້ວກໍຖ້າເບິ່ງວ່ານ້ອງແຕເພິ່ນຈະໄດ້ຫຍັງແດ່ ພີ່ນ້ອງ ຕິດຕາມເບິ່ງນຳກັນເນາະ. ໄປ ພີ່ນ້ອງ ສຳລັບຄລິບນີ້ລຳລາໄປກ່ອນ ຢູ່ດີມີແຮງເບິດສູ່ຄູ່ສູ່ຄົນ ສະບາຍດີ.